ນີ້ມັນໄດ້ຄຸກຄີກັບກອງທັບລາວ. ກອງທັບລາວຍັງມີບາລະມີຄຸ້ມຄອງລູກເສືອໂຕນີ້ຢູ່, ເພາະວ່າລູກເສືອໂຕນີ້ກະຄຸກຄີກັບກອງທັບ, ໃກ້ຊິດຕິດແທດກັບກອງທັບ, ອາໄສບາລະມີກອງທັບ, ຕຳຫຼວດ, ເຈົ້າໜ້າທີ່. ມັນກໍເລີຍເຮັດຫຍັງກັນບໍ່ໄດ້ພີ່ນ້ອງ, ຄ້ຳກັນຕະເລີເຢີຢູ່. ແຕ່ດຽວນີ້ມັນກຳລັງຊິຊົນກັນອີກບັ້ນໃໝ່ພີ່ນ້ອງ. ຖ້າເບິ່ງພີ່ນ້ອງ, ດຽວນີ້ໝາຍຄວາມວ່າຄຳໄຕກໍຊິຈັດການຈູມມາລີດ້ວຍລູກມືຂອງໂຕເອງ. ທຸກຄົນຊິປັດເຂ່ຍກັນ, ເພາະວ່າລູກຂອງຄຳໄຕ, ຫຼານຂອງຄຳໄຕ ກໍຕ້ອງຢາກຮັກສາອຳນາດອິດທິພົນ. ລູກຫຼານຂອງຈູມມາລີກໍບໍ່ມັກໜ້າພວກລູກຄຳໄຕ, ໝາຍຄວາມວ່າຈະຕ້ອງຊັກຊວກພັກພວກຫຼິ້ນງານກັບຄຳໄຕຄືກັນພີ່ນ້ອງ. ຢູ່ລັບໆ ອາດຈະໃສ່ຢາເບື່ອ, ອາດຈະວາງລະເບີດ, ອາດຈະສັງຫານ. ແມ່ນແລ້ວ, ເພາະວ່າຜົນປະໂຫຍດພີ່ນ້ອງ. ເງິນມາບໍ່ເຂົ້າກອງກາງ, ບໍ່ເຂົ້າຫຍັງ. ໃຜຊ່ວຍໄດ້ຊ່ວຍເອົາ, ກະຊວງກໍພໍກະຊວງ, ລູກນ້ອງກໍບໍ່ໄດ້ກິນ. ພວກທະຫານທັງຫຼາຍນີ້ບໍ່ພໍໃຈຄືກັນ, ຢາກໄປນຳບົວສອນ, ມັກບົວສອນ, ເພາະບົວສອນປະຕິຮູບ, ເຫັນບ້ານເມືອງມີສາມີມີລົດຂີ່, ສາມາດມີເທເລໂຟນໃຊ້ພາຍໃນ 4 ປີທີ່ບົວສອນມາຢູ່ໃນອຳນາດ, ສາມາດມີບ້ານມີເຮືອນຫຼັງໃຫຍ່, ສາມາດກອບໂກຍໄດ້ບາງອັນບາງແນວ, ເປີດໂອກາດໃຫ້. ພວກທະຫານນີ້ຢາກພໍໃຈບົວສອນ. ດັ່ງນັ້ນຈຶ່ງວ່າແກ້ງສອງສາມແກ້ງອັນນີ້ ກຳລັງຈະເອົາກັນອຸດຕະລຸດພີ່ນ້ອງ. ແນວທາງເດີມຂອງການປະຕິວັດທີ່ເວົ້າກັນມາແຕ່ຕົ້ນ, ຈູມມາລີກັບຄຳໄຕເວົ້າກັນວ່າ ພວກເຮົານີ້ເຂົ້າໄປປະເທດລາວນີ້ນະ ບໍ່ໃຫ້ມີສັກດິນາເປັນອັນຂາດ, ບໍ່ໃຫ້ມີນາຍທຶນເປັນອັນຂາດ, ບໍ່ໃຫ້ມີອາເມລິກາເປັນອັນຂາດ, ວ່າກັນເດ້. ບັດມາຮອດດຽວນີ້ລະເບິ່ງໜ້າກັນບໍ່ຕິດ, ເພາະວ່າຄຳເວົ້າອັນນັ້ນລືມໄປແລ້ວ, ທີ່ເວົ້າຢູ່ໃນຖ້ຳຄາວນັ້ນນະ, ຈົ່ມນຳກັນ, ນອນຂ້າງບ່ອນກັນ. ຈູມມາລີ, ສະຫາຍໂຕລືມແລ້ວຫວາ ຄຳເຮົາເວົ້າກັນຄາວນັ້ນ? ທາງຄຳໄຕຖາມ. ເຮົາຍັງບໍ່ລືມ, ແຕ່ໂຕຫັ້ນເດ້ ເອົາມາແຕ່ໃສຫຼາຍລ້ານແທ້? ອ້າວ ທ້າວຄຳໄຕກໍເວົ້າວ່າ ໂຕຫັ້ນເດ້ ຫາກໍຂຶ້ນມາເປັນປະທານປະເທດນີ້, ຕັ້ງແຕ່ກີ້ເຮືອນໂຕຢູ່ໜອງດ້ວງຫັ້ນນະ, ໜອງຂີ້ເປັດນະ, ມີແຕ່ຂີ້ເປັດເຕັມອາຍະຢູ່. ດຽວນີ້ໂຕຄືມາລ່ຳມາລວຍແທ້? ບາດນີ້ທາງຈູມມາລີຕອບຄືນ, ອ້າຍສິງເຖົ້າຕອບຄືນວ່າ ຫ້ວຍ ອັນລູກໂຕຫັ້ນເດ້ ຂະໜາດວ່າລົດເອົາມາໃຫ້ນະ, ຂອງຂວັນແຕ່ບໍລິສັດຕ່າງໆເອົາມາໃຫ້ນະ, ລົດປິກອັບ ວີໂກ້ ຫຼືບໍ່ຊັ້ນກໍລົດສ່ວນຕົວ, ລົດອັນນ່າ ເກັງສ່ວນຕົວເອົາມາໃຫ້, ບໍ່ມີບ່ອນໄປໄວ້, ເລີຍຕັ້ງບໍລິສັດໃຫ້ລູກສາວຂາຍລົດທີ່ຄົນມາໃຫ້. ລູກສາວຄຳໄຕຕັ້ງບໍລິສັດຂາຍລົດ ແລະ ຕັ້ງບໍລິສັດຂາຍຫວຍ ເພື່ອຕົ້ມຕຸນຊາວລາວເຂົ້າໄປຕື່ມອີກ. ຄຳໄຕນີ້ເກາະໂກຍເອົາ, ຕັ້ງໂຮງແຮມຢູ່ຫົວຂົວໜອງຄາຍ ແມ່ນຂອງຄຳໄຕ, ຕັ້ງໂຮງແຮມຢູ່ພູເກັດ ແມ່ນຂອງລູກສາວຄຳໄຕ. ສ້າງບົດບາດ, ສ້າງຖານະ, ຊື້ຈ້າງນາຍທຶນໄທ, ຊື້ຈ້າງເຈົ້ານາຍໄທ ເພື່ອເກາະຫ້ອຍເຂົ້າໄປຢູ່ໃນດິນໄທຄ້າຂາຍ. ເພື່ອເອົາບາລະມີນັ້ນແຫຼະ, ເອົາອຳນາດນັ້ນແຫຼະ, ຂີ່ລົດປ້າຍດຳແລ່ນຈືດເມືອງໄທ. ຖ້າຜູ້ໃດມາເພັ່ນຜ່ານຢູ່ຕາມຊາຍແດນ, ຄຳໄຕສັ່ງກັບຍັດ, ຂ້າໃຫ້ລຽບ. ຜູ້ໃດມາໃກ້ໜອງຄາຍ, ຜູ້ໃດມາໃກ້ຢູ່ແຖວນີ້, ເພາະວ່າຮ່ວມງານກັບເຈົ້າໜ້າທີ່ໄທ, ຕ້ອງເກັບ. ບາງພາກສ່ວນນີ້ເພິ່ນວ່າ ພວກໃດທີ່ຮຽກຮ້ອງປະຊາທິປະໄຕ ແມ່ນຂະບວນການຂ້າມຊາດ, ເພິ່ນວ່າຊັ້ນເດ້, ເພິ່ນເວົ້າກັບໄທໃດ໋. ອ້າຍໄທກໍຫຼົງເຊື່ອໄປອີກ. ໂອ້ ມັນຊິມາເຮັດຂະບວນການຂ້າມຊາດນີ້ ຜິດກົດໝາຍໄທໃດ໋ນີ້, ເພິ່ນວ່າຊັ້ນເດ້. ອ້າຍໄທກໍໄດ້ ເຂົ້າທ່າ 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 ພີ່ນ້ອງ. ຖາມທີ່ແທ້ ເພິ່ນຕີຫົວເຂົ້າກັນ ພີ່ນ້ອງ. ອິດທິພົນຢູ່ໃນເຂື່ອນນ້ຳຂອງບໍ, ໃນໄຊຍະບູລີບໍ, ແມ່ນການລົງທຶນຂອງໄທ. ອິດທິພົນຢູ່ໃນບໍ່ຄຳຂອງລາວ ແມ່ນອິດທິພົນຂອງໄທ. ອິດທິພົນຢູ່ໃນບໍ່ໄຟຟ້າແມ່ນຂອງລາວ, ແມ່ນຂອງໄທ. ທຸກຢ່າງແມ່ນສຳປະທານ, ເອົາໜ້າເອົາຕາໄປຢືມເງິນມາ. ລາວບໍ່ມີສິດໄປຢືມ, ອ້າຍໄທໄປຢືມໃຫ້, ເພາະຕົວເອງມີເຄຣດີ ແລ້ວກໍມີບົດບາດຄວບຄຸມເສດຖະກິດ, ຄວບຄຸມວັດທະນະທຳ, ຄວບຄຸມໄປຫຼາຍອັນຫຼາຍແນວ. ແຮງງານເຖື່ອນ, ອ້າຍໄທໄດ້ປະໂຫຍດ. ທຸກຢ່າງ, ຫຸບປາກ, ໝໍນີ້ບໍ່ປາກເລື່ອງປະຊາທິປະໄຕ, ບໍ່ສົນໃຈ. ຈະເກີດຂຶ້ນເລື່ອງລາວ ຈະເກີດຂຶ້ນເລື່ອງຫຍັງ ຂ້ອຍບໍ່ສົນ ຂ້ອຍສົນໃຈເລື່ອງບ້ານພີ່ເມືອງນ້ອງ ຂ້ອຍໄດ້ກິນເສຍຢ່າງ. ໝໍນີ້ນະ ໂຈະໄວ້ເລື່ອງໄທເນາະ ໂຈະໄວ້ພຽງນີ້. ແຕ່ມາກ່າວໃສ່ສິງເທື່ອ ສິງເຖົ້າກັບເສືອເຖົ້ານີ້ກັດກັນນະ ກັດກັນບໍ່ຕາຍຈັກເທື່ອ ເພາະແຂ້ວບໍ່ມີ ແຂ້ວຫຼອນ. ແຕ່ວ່າໂຕສຳຄັນແມ່ນບົວສອນ ບຸບຜາວັນ ເປັນກຸນແຈ ອາດຈະປະຫັດປະຫານກັນຄັ້ງໃຫຍ່ກໍເປັນໄດ້ພີ່ນ້ອງ. ເພາະບົວສອນນີ້ກໍບໍ່ຍອມໜີຈາກ ບໍ່ຍອມໄປເປັນອົບພະຍົບ ບໍ່ຍອມໜີໄປຕ່າງປະເທດ ຍັງລິລຸ ລິລຸ ລິລຸຢູ່ຫັ້ນລະ ອາໄສບາລະມີຂອງຄຳໄຕ ແລະກໍອາໄສບາລະມີຂອງນາຍພົນບາງທ່ານນາຍພົນ ທີ່ວ່າເປັນນາຍທະຫານສຳຄັນ ຮັກສາ ປົກປັກຮັກສາ. ຖ້າຜູ້ໃດແຕະຕ້ອງບົວສອນ ມຶງຕ້ອງຜ່ານມືກູກ່ອນ ນາຍພົນນັ້ນບອກ. ຖ້າມຶງເອົາບົວສອນເຈັບ ກູເອົາມຶງຕາຍເບິດຄອບຄົວ. ນັ້ນ ພີ່ນ້ອງ ນີ້ແຫຼະ ຄວາມຂີ້ຄົດທໍລະຍົດຂອງພວກຝູງໂຈນ ພີ່ນ້ອງ. ເຂົາຫວັງຂ້າຫວັງແກງກັນຜູ້ໃດ ມານຳກັນເດ້. ທິດສະດີອຸດົມການປະຕິວັດນັ້ນບໍ່ມີພີ່ນ້ອງ ໝົດເລີຍ ຫາຍໄປຈາກຫົວມັນເລີຍພີ່ນ້ອງ. ຄຳວ່າບໍ່ມີແມ່ຈ້າງນາງເລງ ລົບລ້າງແມ່ຈ້າງນາງເລງ ສັງຄົມເປື່ອຍເຫຍື່ອຍ ຫາຍໄປເລີຍ ໝົດເລີຍ. ຄຳເວົ້າຄວາມຈາເຫຼົ່ານັ້ນ ຂີ້ແມວເຕັມກະດົ້ງພີ່ນ້ອງ ທັງຄຳໄຕ ທັງຈຸມມະລີ ເສືອບໍ່ມີແຂ້ວ ສິງບໍ່ມີແຂ້ວພີ່ນ້ອງ. ອາດຈະຕົກເປັນຜູ້ຕ້ອງຫາ ເໝືອນດັ່ງມູບາຣັກກໍເປັນໄດ້ພີ່ນ້ອງ. ອາດຈະບໍ່ມີແຜ່ນດິນຢຽບ ຄືກາດາຟີກໍເປັນໄດ້ພີ່ນ້ອງ. ອາດຈະຕາຍກໍເປັນໄດ້ພີ່ນ້ອງ ຊັອກຕາຍເລີຍກໍເປັນໄດ້. ເພາະວ່າປະຊາຊົນລາວ ທະຫານລາວພາຍໃນປະເທດ ຕອນນີ້ເຂົ້າໃຈແລ້ວວ່າທະຫານເກີດຂຶ້ນມາ ປະກອບອາວຸດຂຶ້ນມາເປັນທະຫານຂອງປະຊາຊົນ ສະແຫວງຫາປະຊາທິປະໄຕ, ຕ້ອງໃຫ້ປະຊາຊົນຢູ່ດີກິນດີ, ຕ້ອງໃຫ້ປະຊາຊົນນັ້ນມີສິດເສລີພາບ. ທະຫານເປັນຮົ້ວຂອງຊາດ, ທະຫານຈະບໍ່ຍອມເຂັ່ນຂ້າພໍ່ແມ່ພີ່ນ້ອງປະຊາຊົນເດັດຂາດ. ດັ່ງນັ້ນ ຂ້າພະເຈົ້າຂໍສັນລະເສີນທ່ານບົວສອນ ບຸບຜາວັນ. ຂ້າພະເຈົ້າຂໍເຂົ້າຂ້າງທ່ານບົວສອນ ທີ່ທ່ານມີກຳລັງທະຫານ ຈະປົກປັກຮັກສາພໍ່ແມ່ພີ່ນ້ອງປະຊາຊົນ, ຈະບໍ່ໃຫ້ເຂັ່ນຂ້າພໍ່ແມ່ພີ່ນ້ອງປະຊາຊົນເດັດຂາດ. ດັ່ງນັ້ນ ພວກທະຫານທັງຫຼາຍທີ່ເປັນລູກເປັນຫຼານລາວ, ເປັນລູກເປັນຫຼານປະຊາຊົນ, ຕ້ອງກຳອາວຸດໃຫ້ແໜ້ນ, ກຳໜ້າທີ່ໃຫ້ແໜ້ນ. ເຖິງເວລາແລ້ວຕ້ອງປາບຜະເດັດການ, ຮ່ວມໄມ້ຮ່ວມມືກັບປະຊາຊົນ. ພວກທ່ານຈະມີກຽດສັກສີອັນສູງສົ່ງ ພີ່ນ້ອງ. ທ່ານບົວສອນກໍເປັນຄົນກ້າວໜ້າ, ຢາກປ່ຽນແປງລະບອບການປົກຄອງ ພີ່ນ້ອງ, ຢາກໃຫ້ກາຍໄປເປັນລະບອບປະຊາທິປະໄຕ, ເພາະມັນ 38 ປີມາແລ້ວ ທີ່ປະເທດລາວປົກຄອງດ້ວຍລະບອບຜະເດັດການ. ທ່ານບົວສອນກໍເບື່ອໜ່າຍ, ມັນປົກຄອງຍາກ ເລື່ອງຜະເດັດການນີ້. ມັນເວົ້າກັນເອົາແຕ່ໂຕເອງ, ຍົກຍໍປໍປັ້ນແຕ່ໂຕເອງ, ຂ່າວສານກໍບິດເບືອນ, ບໍ່ມີຂ່າວສານຄວາມຈິງ ພີ່ນ້ອງ. ນີ້ລະຄືຈຸດບອດຈຸດຕາຍຂອງເຂົາ. ວັນຕາຍມາຮອດແລ້ວ, ສິງກໍບໍ່ເຫຼືອ, ເສືອກໍບໍ່ຍັງ ພີ່ນ້ອງ, ຕ້ອງຕາຍຢູ່ດີ ພີ່ນ້ອງ. ນີ້ລະບັ້ນຈົບຂອງສິງກັບເສືອ. ນິທານຂອງສິງກັບເສືອກໍເປັນນິທານຈິງ ພີ່ນ້ອງ, ບໍ່ແມ່ນນິທານປອມ, ເປັນນິທານປຽບທຽບ ແລະ ເປັນເລື່ອງຈິງ. ຂ່າວວົງໃນກຳລັງຄ້າງຫວນໆຈະກັດກັນຢູ່. ການສະຫຼອງສະເຫຼີມຫຍັງກໍຕາມ, ສອງກຸ່ມນີ້ຈະບໍ່ກິນເຂົ້າຮ່ວມກັນ, ຈະບໍ່ສາມາດປະສານງານມອງໜ້າມອງຕາກັນໄດ້ເຕັມຫູເຕັມຕາ ພີ່ນ້ອງ, ເພາະວ່າຄວາມກຽດຊັງມັນເຂົ້າເລິກ ເຂົ້າກະດູກດຳແລ້ວ. ຊັງກວ່າຮອດຊັງປາຕິການທີ່ມັນຊັງນັ້ນອີກ. ຊັງອາເມລິກາ ດຽວນີ້ຄວາມຊັງອາເມລິກາບໍ່ມີແລ້ວ. ມັນບໍ່ຊັງອາເມລິກາແລ້ວ ພີ່ນ້ອງ, ເພາະມັນຮູ້ວ່າອາເມລິກາເປັນປະເທດທີ່ໃຈກວ້າງ, ເປັນປະເທດທີ່ເປັນປະຊາທິປະໄຕ, ເປັນປະເທດທີ່ພັດທະນາແລ້ວ. ດັ່ງນັ້ນ ບົວສອນຈຶ່ງມີຄວາມຝັນຢາກໃຫ້ມີປະຊາທິປະໄຕ. ຂ້າພະເຈົ້າຈຶ່ງຊັບພອດ ບົວສອນກໍເປັນບຸກຄົນໜຶ່ງ ໃນມື້ໜຶ່ງຂ້າງໜ້າ ອາດຈະຢູ່ຮ່ວມງານກັບພວກເຮົາ, ເພາະບົວສອນກໍຍັງໜຸ່ມຢູ່. ໃຫ້ທ່ານປະຕິຮູບຕົວເອງ, ໃຫ້ທ່ານພັດທະນາປະຊາທິປະໄຕ, ໃຫ້ທ່ານຢືນຢູ່ໃນຫຼັກ, ຢ່າກອບໂກຍໂກງກິນເດັດຂາດ ພີ່ນ້ອງ. ຂໍໃຫ້ທ່ານຄລີນຕົວເອງ, ລໍເວລາທີ່ເປັນປະຊາທິປະໄຕ, ພວກເຮົາຈະໄດ້ຈັບມືຖືແຂນກັນ ພີ່ນ້ອງ. ຖ້າຫາກສິງເຖົ້າຂັດຂວາງ, ງາບມັນໂລດ ພີ່ນ້ອງ, ງາບເລີຍ. ທ່ານບົວສອນຈັດການກຳຈັດ. ຖ້າລູກນ້ອງເສືອ ຄືພໍ່ບຸນທຳ ກອບໂກຍຫຼາຍ, ຕ້ອງເຕືອນ.